ສະຫວັດດີຄັບ ສະຫວັດດີຄັບ ພໍ່ແມ່ພີ່ນ້ອງ FC ໄທລາວເໝິດສູ່ຜູ້ສູ່ຄົນ. ມື້ນີ້ມາພົບມາພໍ້ກັບບ່າວຕົ້ນ ວັນທີ 7 ພຶດສະພາຄົມ ປີ ພ.ສ. 2568 ທຸກຄົນ. ມາພົບມາພໍ້ກັບບ່າວຕົ້ນຕອນບ່າຍໆ ຕອນແລງໆເນາະ. ຄືຕອນນີ້ບ່າວຕົ້ນນັ່ງຢູ່ທີ່ສວນສາທາລະນະ ຢູ່ໃນໝູ່ບ້ານທີ່ບ່າວຕົ້ນຢູ່ເດ້ທຸກຄົນເນາະ. ນັ່ງທີ່ສວນສາທາລະນະເນາະທຸກຄົນ. ບັນຍາກາດກໍມີຕົ້ນໄມ້ ງຽບສະຫງົບ ຄືຢູ່ໃນໝູ່ບ້ານບ່າວຕົ້ນຢູ່ນີ້ເນາະ. ຄືເປັນໝູ່ບ້ານງຽບສະຫງົບທຸກຄົນ ບໍ່ມີສຽງ ບໍ່ມີສຽງຄົນເລີຍ ຄືບໍ່ມີຄົນຢູ່ເນາະ. ແຕ່ວ່າມີຄົນຢູ່ທຸກບ້ານ ທຸກຫຼັງຄາເຮືອນເລີຍເນາະ. ມື້ນີ້ກໍບ່າວຕົ້ນຊິມາເວົ້າກ່ຽວກັບມາທຳງານຢູ່ໃນປະເທດໄທເນາະ ມາທຳງານຢູ່ໃນປະເທດໄທ. ບາງຄົນເພິ່ນບອກວ່າ ມາທຳງານໃນປະເທດໄທ ບາງຄົນກໍບໍ່ມີເງິນຊິກິນເຂົ້າ ບໍ່ມີເງິນຝາກກັບບ້ານ. ເວລາຊິກັບບ້ານກໍຕ້ອງໃຫ້ພໍ່ໃຫ້ແມ່ຂາຍງົວຂາຍຄວາຍ ສົ່ງຄ່າລົດມາໃຫ້. ຖາມວ່າມີບໍ່ຄົນແບບນີ້ທຸກຄົນ? ບ່າວຕົ້ນເຊື່ອວ່າມີເດ້ ມີ. ບໍ່ແມ່ນວ່າບໍ່ມີງານເຮັດ ບໍ່ແມ່ນວ່າເຖົ້າແກ່ບໍ່ຈ່າຍເງິນ ແຕ່ວ່າຄົນຈຳພວກນີ້ຂີ້ຄ້ານ ຂີ້ກຽດ ທ່ຽວຫຼາຍ ກິນຫຼາຍ ຊື້ຫຼາຍ ໃຊ້ຈ່າຍຟຸມເຟືອຍ ບໍ່ປະຢັດມັດທະຍັດ ກໍເລີຍເກີດໃຫ້ເປັນສະພາບທີ່ແບບວ່າ ຊິກັບບ້ານກໍຕ້ອງໃຫ້ພໍ່ແມ່ຝາກເງິນຈາກບ້ານມາໃຫ້. ແສນຄົນມີຢູ່ສອງຄົນ. ສ່ວນຫຼາຍແລ້ວ ຄົນລາວທີ່ມາທຳງານໃນປະເທດໄທ ໝູ່ບ້ານໃດທີ່ມາທຳງານປະເທດໄທຫຼາຍ ພີ່ນ້ອງສັງເກດເຫັນເລີຍວ່າ ໝູ່ບ້ານນັ້ນຊິມີແຕ່ການສ້າງບ້ານຫຼັງໃຫຍ່ໆ ຫຼັງງາມໆ ສ້າງໂດຍຄອນກຣີດ ສ້າງໂດຍຄອນກຣີດ. ຄືຢູ່ໝູ່ບ້ານບ່າວຕົ້ນນີ້ ແຕ່ກ່ອນກະເປັນໝູ່ບ້ານແບບໂບລານໆເນາະທຸກຄົນ ເປັນໝູ່ບ້ານແບບໂບລານໆ. ທຸກວັນນີ້ຄົນມາທຳງານໃນປະເທດໄທຫຼາຍ ໝູ່ບ້ານກະໃຫຍ່ຂຶ້ນ ຈະເລີນຂຶ້ນ. ບໍ່ວ່າແຕ່ໝູ່ບ້ານ ວັດກະຈະເລີນຂຶ້ນທຸກຄົນ ເພາະວ່າໄດ້ເງິນຈາກປະເທດໄທ. ສຳລັບບ່າວຕົ້ນນີ້ມາຫຼາຍປີແລ້ວທຸກຄົນ ບ່າວຕົ້ນກໍມາຢູ່ຫຼາຍປີແລ້ວ ແຕ່ວ່າບ່າວຕົ້ນແຕ່ງງານກັບແຟນກໍ 3 ປີເນາະ. ຖາມວ່າມີຫຍັງແດ່ເນາະ ບ່າວຕົ້ນນີ້ມີທີ່ຢູ່ ບ່າວຕົ້ນຊື້ທີ່ເນາະ ຊື້ທີ່ຢູ່ສອງແປງເນາະທຸກຄົນ ຊື້ທີ່ຢູ່ສອງແປງ ນີ້ທຸກຄົນເນາະ. ອັນນີ້ຄືທີ່ບ່າວຕົ້ນເນາະ ອັນນີ້ຄືທີ່ 60 ຄູນ 23 ເນາະ 60 ຄູນ 23 ຄວາມຍາວ 60 ແມັດເນາະ ຄວາມກວ້າງ 23 ເມັດເນາະ ຕິດໂຮງຮຽນ. ບ່າວຕົ້ນຊື້ເດືອນທີ່ແລ້ວເນາະ ວັນທີ 25 ເດືອນມີນາທຸກຄົນ ບ່າວຕົ້ນຊື້ວັນທີ 25 ເດືອນມີນາ ບ່າວຕົ້ນຊື້ 49,000 ບາດເນາະ 49,000 ບາດ ຕິດໂຮງຮຽນທຸກຄົນ. ແຕ່ວ່າມັນຊິເປັນບ້ານນອກຢູ່ ແຕ່ວ່າມັນຕິດໂຮງຮຽນ. ບ່າວຕົ້ນຊື້ເພື່ອອະນາຄົດ ອະນາຄົດຂ້າງໜ້າ ໂຮງຮຽນກໍອາດຊິພັດທະນາໄປ ດິນຕົງນີ້ກໍອາດຊິມີລາຄາເນາະ. ຄືດິນແປງນີ້ເນາະ ຄືດິນຂອງພໍ່ຕາຂອງບ່າວຕົ້ນເອງ ພໍ່ຕາຂອງບ່າວຕົ້ນຂາຍຢູ່ 20,000 ບາດ 3 ປີ 4 ປີທີ່ແລ້ວຂາຍຢູ່ 20,000 ບາດ ຂາຍໄປແຕ່ງເມຍໃຫ້ລູກຊາຍ 20,000 ບາດ. ຕອນນັ້ນບ່າວຕົ້ນຍັງບໍ່ໄດ້ແຕ່ງງານກັບແຟນບ່າວຕົ້ນ. ບັດບ່າວຕົ້ນເມືອຕອນເຮັດກິດຈະກຳຢູ່ໃນ ລ້ຽງເຂົ້ານ້ອງໆໃນໂຮງຮຽນ ອາຈານຢູ່ໃນໂຮງຮຽນເພິ່ນຊື້ນະ ແລະບ່າວຕົ້ນແລະຖາມເພິ່ນ ເພິ່ນລະຂາຍໃຫ້ບ່າວຕົ້ນ 49,000 ບາດ. 49,000 ແລະອັນນີ້ເປັນແປງທີສອງເນາະ ທີ່ບ່າວຕົ້ນສ້າງບ້ານໃສ່. ແປງນີ້ບ່າວຕົ້ນຊື້ 60,000 ບ່າວຕົ້ນຊື້ 60,000 ເນາະ ແລ້ວກໍສ້າງບ້ານໃສ່. ຄືບ່າວຕົ້ນຢູ່ກັບແຟນບ່າວຕົ້ນ 3 ປີເນາະ ກໍຄ່ອຍເກັບຄ່ອຍອອມຄ່ອຍກິນປະຢັດ. ແຕ່ລະເດືອນນີ້ບ່າວຕົ້ນຕ້ອງມີເງິນເກັບທຸກຄົນ ຕ້ອງມີເງິນເກັບ ບໍ່ຫຼາຍກໍໜ້ອຍ ຕ້ອງມີເງິນເກັບ. ບ່າວຕົ້ນຄືເຮັດງານວັນລະ 300 ກວ່າບາດ 300 ກວ່າບາດ. ແຟນບ່າວຕົ້ນທຳງານວັນລະ 400 ກໍຄ່ອຍເກັບຄ່ອຍປະຢັດ. ຂອງອອນລາຍກໍບໍ່ໄດ້ສັ່ງເນາະ ບໍ່ໄດ້ສັ່ງ ດົນໆສັ່ງເທື່ອໜຶ່ງ. ປະຢັດຢູ່ປະຢັດກິນ ກິນແຄ່ພໍອີ່ມ ເສື້ອຜ້າກໍໃສ່ເສື້ອຜ້າມືສອງທຸກຄົນ. ບາງເທື່ອເຂົາເອົາໃຫ້ບ່າວຕົ້ນ ເສື້ອຜ້ານີ້ ຄືເຂົາເອົາໃຫ້ບ່າວຕົ້ນເນາະ ບ່າວຕົ້ນກໍໃສ່. ບ່າວຕົ້ນບໍ່ໄດ້ລົງໄຟແສງສີ. ຖ້າແບບຄົນລາວເຮົາຫຼາຍໆຄົນນີ້ນະ ທີ່ມາທຳງານໃນປະເທດໄທນີ້ ຖ້າແບບວ່າຢູ່ກິນແບບບ່າວຕົ້ນ ຢູ່ກິນແບບປະຢັດ ໃສ່ເສື້ອຜ້າມືສອງ ໃສ່ເສື້ອຜ້າຕົວລະ 100 ບ່າວຕົ້ນເຊື່ອເລີຍວ່າ ບໍ່ມີຄົນໃດດອກທີ່ແບບວ່າໃຫ້ພໍ່ແມ່ຝາກເງິນຈາກບ້ານມາໃຫ້ເນາະ. ເຮົາຕ້ອງປະຢັດຢູ່ປະຢັດກິນ ເຮົາຕ້ອງຄຳນຶງເຖິງລາຍໄດ້ ກິນພໍປະມານຕົນທຸກຄົນ ກິນພໍປະມານຕົນ. ບໍ່ແມ່ນວ່າຊິກິນແບບວ່າກິນຄືຄົນລວຍ ແບບນີ້ບໍ່ໄດ້ ບໍ່ໄດ້ທຸກຄົນເນາະ. ຢູ່ໃນປະເທດໄທນີ້ເພິ່ນ ຖ້າວ່າຂະຫຍັນນະ ບໍ່ມີວັນອົດຕາຍ ແລະກໍບໍ່ມີວັນທີ່ຍາກຈົນແນ່ນອນເນາະ. ຖ້າຂະຫຍັນ ຄືບ່າວຕົ້ນທຳງານນີ້ ບ່າວຕົ້ນບໍ່ໄດ້ຢຸດງານເດ້ ບ່າວຕົ້ນບໍ່ເຄີຍຢຸດງານ ນອກຈາກບ່າວຕົ້ນລາກັບບ້ານ ນອກຈາກບ່າວຕົ້ນລາໄປໂຮງພະຍາບານ. ຖ້າວ່າໃຫ້ບ່າວຕົ້ນຢຸດນອນຊື່ໆ ບ່າວຕົ້ນບໍ່ຢຸດ ບໍ່ຢຸດແນ່ນອນທຸກຄົນ. ເພາະວ່າເງິນສຳຄັນກັບຊີວິດຂອງເຮົາ. ເຈົ້າຊິມີຄວາມສຸກໃນເມື່ອເຈົ້າມີເງິນ, ສຸຂະພາບເຈົ້າດີໃນເມື່ອເຈົ້າມີເງິນເນາະ. ສິ່ງທີ່ບ່າວຕົ້ນໄດ້ມາກໍຫຼາຍຢ່າງເດ້ທຸກຄົນ ຈາກປະເທດໄທໄດ້ຫຼາຍຢ່າງເນາະ. ບ່າວຕົ້ນມີຄວາຍອີກເນາະ, ບ່າວຕົ້ນຊື້ຄວາຍໄວ້ອີກສີ່ໂຕເນາະທຸກຄົນ, ຄວາຍບ່າວຕົ້ນສີ່ໂຕ ຄືບ່າວຕົ້ນເອົາລົງຄລິບໃຫ້ພີ່ນ້ອງເຫັນແລ້ວ. ສ້າງບ້ານ, ຊື້ທີ່, ແຕ່ງງານ ແລ້ວກໍມີເງິນເກັບອີກຈຳນວນໜຶ່ງ, ມີທອງອີກຈຳນວນໜຶ່ງທຸກຄົນ ເພາະທຳງານຢູ່ໃນປະເທດໄທ. ໃຜວ່າມາທຳງານຢູ່ໃນປະເທດໄທແລ້ວບໍ່ໄດ້ເງິນ ບໍ່ຕ້ອງມາ, ບໍ່ຕ້ອງມາ, ສະແດງວ່າຄຸນເປັນຄົນຂີ້ຄ້ານ, ຂີ້ກຽດ, ໃຊ້ເງິນຟຸມເຟືອຍ, ບໍ່ສູ້ງານ. ຖ້າເຈົ້າສູ້ງານ ບໍ່ມີວັນຈົນແນ່ນອນ. ປະເທດໄທບໍ່ເຄີຍຫຼອກລວງໃຜ. ຖ້າຄຸນທຳງານ ຄຸນກໍໄດ້ເງິນ, ຖ້າຄຸນປະຢັດ ຊີວິດຄຸນກໍຈະດີຂຶ້ນເນາະທຸກຄົນ. ນີ້ແຫຼະຄືປະເທດໄທ. ບໍ່ແມ່ນວ່າມາແລ້ວຊິໃຫ້ພໍ່ແມ່ຂາຍງົວຂາຍຄວາຍຝາກມາໃຫ້, ເງິນຊິກິນເຂົ້າກໍບໍ່ມີ. ບໍ່ຕ້ອງມາ ແບບນີ້ ບໍ່ຕ້ອງມາເລີຍເນາະ, ບໍ່ຕ້ອງມາ. ຫຼາຍໆຄົນມີເພາະປະເທດໄທ. ບາງຄົນຊື້ລົດ, ຊື້ທີ່, ຊື້ທອງ, ສ້າງບ້ານ, ໄດ້ຫຼາຍສິ່ງຫຼາຍຢ່າງຈາກປະເທດໄທ ເພາະວ່າທຳງານໄດ້ເງິນເດືອນທຸກວັນ, ໄດ້ເງິນເດືອນທຸກເດືອນ, ໄດ້ເງິນທຸກວັນທຳງານ. ທຸກສິ່ງທຸກຢ່າງທີ່ບ່າວຕົ້ນໄດ້ເນາະ, ທຸກສິ່ງທຸກຢ່າງທີ່ບ່າວຕົ້ນໄດ້ ຄືວ່າທີ່ ຄືວົວ ຄືສ້າງບ້ານ ຄືວ່າມໍລະດົກຂອງພໍ່ແມ່ບ່າວຕົ້ນນີ້, ພໍ່ແມ່ບ່າວຕົ້ນພື້ນຖານກໍເປັນຄົນຍາກຈົນຢູ່ແລ້ວ, ພື້ນຖານຂອງພໍ່ຕາແມ່ຍາຍຂອງບ່າວຕົ້ນກໍເປັນຄົນຍາກຈົນຢູ່ແລ້ວ. ເພາະສະນັ້ນແລ້ວ ບ່າວຕົ້ນຈຶ່ງສູ້ປະຢັດກັບເມຍ, ປະຢັດ ເພາະວ່າພໍ່ແມ່ເຮົາກໍຈົນແລ້ວເດ້. ເຮົາເກີດມາຊິຢາກຈົນອີກບໍ່ ບ່າວຕົ້ນ? ລູກເຮົາເກີດມາຊິຢາກຈົນອີກບໍ່? ເພາະສະນັ້ນຈຶ່ງສູ້ທຸກຄົນ, ຕື່ນເດິກລຸກເຊົ້າ, ກິນປະຢັດ, ກິນແຄ່ພໍອີ່ມເນາະ. ສອງຄົນກັບແຟນບ່າວຕົ້ນກິນມື້ລະ 100 ບາດ, 100 ກວ່າບາດ, ມື້ລະ 100 ກວ່າບາດ. ຄືມື້ວານນີ້ບ່າວຕົ້ນຊື້ປາທູມາ 25 ບາດເນາະ, ສອງຕົວ 25 ບາດປາທູ. ບ່າວຕົ້ນເຮັດຊຸບຫົວປີ ຫຼືວ່າຕຳຫົວປີໃສ່ປາທູກິນກັບເມຍມື້ວານ. ອີ່ມໄປ. ເຂົ້າເຮົາກໍຊື້ມາຫຸງເອງ, ເຂົ້າຫອມມະລິໂລລະ 30 ກວ່າບາດ, 40 ບາດ. 2 ວັນກິນໂລໜຶ່ງເນາະ. ເຂົ້າໜຽວໂລລະ 32 ບາດ, 35 ບາດ, ໂລໜຶ່ງກິນໄດ້ 2 ວັນ. ບໍ່ແມ່ນວ່າເຈົ້າຊິຂີ້ກຽດເນາະ, ເຫັນຫຍັງແລ້ວກະຂີ້ກຽດຫຸງເຂົ້າ, ຂີ້ກຽດໜຶ້ງເຂົ້າ, ຂີ້ກຽດເຮັດກັບເຂົ້າ, ມີຫຍັງກໍຊື້ກິນ, ມີຫຍັງກໍຊື້ກິນ. ເວລາເຮົາຊື້ເຮົາກໍຊື້, ແຕ່ວ່າຄວນເຮັດ, ຄວນທຳອາຫານກິນເອງຫຼາຍໆກວ່າ ເພື່ອປະຢັດເງິນ. ບ່າວຕົ້ນພາກພູມໃຈທຸກຄົນເນາະ, ບ່າວຕົ້ນມາທຳງານໃນປະເທດໄທ, ບ່າວຕົ້ນພາກພູມໃຈ ເພາະວ່າບ່າວຕົ້ນບໍ່ເຄີຍໄດ້ທີ່ເປັນຂອງຕົວເອງອະ, ບໍ່ເຄີຍມີເງິນຊື້ທີ່, ມູນມັງມໍລະດົກຂອງພໍ່ແມ່ກໍບໍ່ເຄີຍແບ່ງທີ່ໃຫ້, ບໍ່ມີທີ່ໃຫ້ລູກໃຫ້ຫຼານ. ບ່າວຕົ້ນມາຫາເງິນຊື້ເອງ, ບ່າວຕົ້ນພູມໃຈເນາະ, ບ່າວຕົ້ນພູມໃຈ. ຕອນນີ້ບ່າວຕົ້ນກຳລັງຫາເງິນເກັບເງິນນີ້, ບ່າວຕົ້ນຢາກໄດ້ທີ່ນາເນາະ, ບ່າວຕົ້ນຢາກໄດ້ທີ່ນາ ເພື່ອອາຍຸຫຼາຍຂຶ້ນ ແລະ ທຳງານບໍ່ໄດ້ຢູ່ໃນປະເທດໄທ, ບ່າວຕົ້ນກໍຊິເມືອໃຊ້ຊີວິດປູກຜັກ, ລ້ຽງສັດ, ເຮັດກະເສດຢູ່ບ້ານ. ຕອນນີ້ບ່າວຕົ້ນ ໃນໃຈຂອງບ່າວຕົ້ນຄືຢາກໄດ້ທີ່ນາເນາະ, ຄືວ່າພໍ່ແມ່ບ່າວຕົ້ນ ພໍ່ຕາແມ່ຍາຍເພິ່ນກໍບໍ່ມີທີ່ນາມອບໃຫ້. ເພາະສະນັ້ນບ່າວຕົ້ນຕັ້ງໃຈວ່າຢາກໄດ້ທີ່ນາຕອນນີ້, ຢາກໄດ້ທີ່ນາເປັນຂອງຕົວເອງ. ທີ່ດິນມີແລ້ວ, ບ້ານສ້າງແລ້ວ, ຄວາຍມີແລ້ວ. ຕອນນີ້ບ່າວຕົ້ນຄືຢາກໄດ້ແຮງ, ຄືຢາກໄດ້ທີ່ນາທຸກຄົນ, ຢາກໄດ້ທີ່ນາແຮງເນາະ. ບ່າວຕົ້ນຢາກທຳກະຕ໊ອບ, ກະຕ໊ອບປາຍນາ. ຍາມເຖົ້າຍາມແກ່ມາແລ້ວກະລ້ຽງໄກ່ລ້ຽງເປັດ ເຮັດກະເສດຢູ່ໄຮ່ຢູ່ນາເນາະ. ສ່ວນລູກສາວກະຊິສົ່ງໃຫ້ຮຽນຢູ່ໃນປະເທດໄທນີ້ ຈົນວ່າເຂົາບໍ່ຢາກຮຽນພຸ້ນແຫຼະທຸກຄົນເນາະ. ຕອນນີ້ກັບບ່າວຕົ້ນກັບແຟນກັບບ່າວຕົ້ນກໍຄືວ່າສູ້ໆ ປະຢັດ. ກໍຂອບບຸນຂອບຄຸນປະເທດໄທເນາະ, ຂອບບຸນຂອບຄຸນຄົນໄທທີ່ມອບໂອກາດໃຫ້ບ່າວຕົ້ນ ແລ້ວກໍກັບແຟນເນາະ. ຖ້າບໍ່ມີປະເທດໄທ ບ່າວຕົ້ນບອກເລີຍວ່າ ບ່າວຕົ້ນກໍຍັງແບບບໍ່ມີຫຍັງເລີຍຄືເກົ່າເນາະ. ຢູ່ບ້ານບ່າວຕົ້ນບໍ່ຮູ້ວ່າຊິຫາອີ່ຫຍັງ ຊິເຮັດອີ່ຫຍັງ, ເຮັດຢູ່ແຕ່ພໍໄດ້ກິນ, ແຕ່ວ່າມັນບໍ່ໄດ້ເຫຼືອ, ມັນບໍ່ມີເງິນເຫຼືອໃຫ້ເຮົາໄປຊື້ທີ່ ໃຫ້ເຮົາໄປສ້າງບ້ານເນາະ. ສຳລັບຄລິບນີ້ເນາະທຸກຄົນ, ບ່າວຕົ້ນກໍຊິຂໍລາພີ່ລານ້ອງໄປແລ້ວທຸກຄົນ. ຂອບຄຸນ ຂອບຄຸນ FC ທຸກໆຄົນທີ່ຄອຍຊັບພອດບ່າວຕົ້ນໃຫ້ມີມື້ນີ້ເນາະທຸກຄົນ, ໃຫ້ມີບ້ານ ມີທີ່. ຖ້າບໍ່ມີພີ່ນ້ອງ ບ່າວຕົ້ນກໍບໍ່ມີມື້ນີ້. ສຳລັບຄລິບນີ້ ບ່າວຕົ້ນຂໍກ່າວຄຳວ່າ ສະຫວັດດີຄັບຜົມ.